ສະບາຍດີ FC ໄທລາວເບິດທຸກຄົນເດີ. ຄລິບນີ້ເຮົາກໍຍັງຢູ່ກັບບັນຫາບ້ານເມືອງເນາະທຸກຄົນ. ລ່າສຸດນີ້ເນາະ ເຈົ້າໜ້າທີ່ຕຳຫຼວດດ່ານວັງເຕົ່າເນາະ ເກັບເງິນກັບຄົນລາວທີ່ຖືພາສະປອດທ່ອງທ່ຽວເຂົ້າປະເທດຕົວເອງ 200 ບາດເນາະທຸກຄົນ. ອັນນີ້ຢ້ຳວ່າເປັນແຄ່ພາສະປອດທ່ອງທ່ຽວເນາະ. ສ່ວນວ່າຄົນທີ່ມີບັດແຮງງານເນາະ ເຂົາກໍຊິໄປເຮັດຮັກສາວີຊາເນາະ 1,200 ບາດ. ອັນນີ້ເຮັດນຳເຈົ້າໜ້າທີ່ໄທເນາະ ອັນນີ້ກໍປົກກະຕິແລ້ວເນາະ. ແຕ່ວ່າອັນທີ່ວ່າເຂົ້າປະເທດຕົວເອງນີ້ນະເນາະ ສຳລັບຄົນທີ່ເຂົາມີບັດແຮງງານ ກໍເກັບນຳເຂົາອີກ 300 ບາດເນາະ. ລວມໆແລ້ວ ຄົນທີ່ມີບັດແຮງງານທີ່ຈະກັບປະເທດ ໂດຍສະເພາະດ່ານວັງເຕົ່າ ພາກໃຕ້ຂອງລາວເນາະ ຈະຕ້ອງຈ່າຍເງິນຢູ່ທີ່ 1,500 ບາດຕໍ່ຄັ້ງທຸກຄົນເນາະ. ເຮົາໄປເບິ່ງຄລິບກັນກ່ອນ. ເຫັນເລີຍວ່າກົດຂີ່ຂູດຮີດປະຊາຊົນເນາະ ທັງທີ່ມີປະກາດອອກມາໄດ້ວ່າຫ້າມມີການເກັບເງິນກັບຄົນລາວທີ່ກັບປະເທດຕົວເອງ. ປະກາດຊື່ໆເນາະ ປະກາດດອກໄມ້ເນາະ ບໍ່ມີຜົນອີ່ຫຍັງເລີຍທຸກຄົນ. ເຊື່ອບໍ່ວ່າທຸກຄົນ ຂ່າວນີ້ອອກໄປ ລັດຖະບານລາວນີ້ອອກມາຖະແຫຼງໄດ້ວ່າ ບໍ່ມີເຫດການແບບນີ້ເກີດຂຶ້ນແນ່ນອນເນາະ. ແຕ່ໃນຄວາມເປັນຈິງ ຄົນລາວເຂົາກໍຮູ້ດີວ່າມັນເວົ້າໄປ ເວົ້າຫຍັງໄປ ມັນກໍບໍ່ມີອີ່ຫຍັງດີຂຶ້ນເນາະ. ຄົນລາວເຂົາຮູ້ດີເນາະ. ເອົາກົດຂີ່ຂູດຮີດປະຊາຊົນ ໂກງປະຊາຊົນ ແລ້ວເງິນ 200 ບາດທີ່ເກັບໄປນີ້ນະເນາະ ເງິນທີ່ເກັບກັບແຮງງານລາວທີ່ກັບປະເທດນີ້ນະ ເອົາໄປເຮັດຫຍັງເນາະ? ເອົາໄປໃຊ້ສ່ວນໂຕ ຫຼື ເອົາໄປໃຊ້ສ່ວນລວມ ເອົາໄປພັດທະນາປະເທດ ໄປພັດທະນາອີ່ຫຍັງກ່ອນເນາະ? ນີ້ແຫຼະເຂົາຖືວ່າການບໍລິຫານຈັດການທີ່ລົ້ມເຫຼວ ແລ້ວກໍຜິດພາດທີ່ສຸດຂອງລັດຖະບານເນາະ. ຜົນກະທົບມັນຢູ່ທີ່ປະຊາຊົນເນາະ. ແລ້ວກໍຝາກເຖິງຄົນທີ່ແບບອອກມາຕໍ່ຕ້ານຂ້ອຍເນາະ ຊຸເຈົ້າເຫັນແບບນີ້ ຊຸເຈົ້າດີໃຈແມ່ນບໍ່? ບັນຫາບ້ານເມືອງເຮົານີ້ ເຮົາຄວນອອກມາເວົ້າ ມາປົກປ້ອງຜົນປະໂຫຍດຂອງຕົນເອງ ບໍ່ແມ່ນປ່ອຍແບບນີ້. ຖ້າປ່ອຍແບບນີ້ ມັນກໍຊິເປັນແບບນີ້ໄປເລື້ອຍໆເນາະ ຫາກບໍ່ມີຄົນເວົ້າ ບໍ່ມີຄົນອອກມາເວົ້າມາວ່າເນາະ. ຈັ່ງໃດບ້ານເຮົາ ບ້ານເມືອງເຮົາ ມັນຊິເປັນບ້ານເປັນເມືອງຄືເມືອງເພິ່ນເນາະ. ຍາມໃດກໍ ປະເທດລາວເດີ ແບບມີໂກງ ມີການປຸ້ນຈີ້ຊິງຊັບ. ທຸກຄົນຄິດວ່ານັກທ່ອງທ່ຽວເຂົາຢາກມາບໍ່ ຄັນເຫັນເປັນແບບນີ້? ພວກເຈົ້າອອກມາປົກປ້ອງລັດຖະບານໂກງຊາດຂາຍຊາດເນາະ ກໍສ່ຳພວກເຈົ້າສະໜັບສະໜູນເນາະ. ແລ້ວກໍມີບາງຄົນໃດ ມາວິຈານຂ້ອຍ ມາເວົ້າໃຫ້ຂ້ອຍເນາະ ແຕ່ສຸດທ້າຍໂຕມັນນັ້ນນະ ມັນກໍຍັງເປັນບ້າໃບ້ວ່າ ໂອ້ຍ ກູບໍ່ຢາກກັບບ້ານສົງການນີ້ ກູກໍບໍ່ຢາກກັບ ເພາະວ່າໄປແລ້ວບ້ານກູນີ້ ຖະໜົນຫົນທາງມັນບໍ່ດີ ຈັ່ງຊັ້ນຈັ່ງຊີ້. ແລ້ວມຶງໃບ້ຫາຊິແຕກອີ່ຫຍັງເນາະ? ແລ້ວກໍເຫັນທຸກຄົນເນາະ ເຫັນລາຍງານນີ້ເນາະ ບອກວ່າຄົນລາວນີ້ດື່ມເບຍ ກິນເຫຼົ້າກິນເບຍເກັ່ງເນາະ. ບາງຄົນພໍ່ແມ່ນີ້ ໂອ້ຍ ເຫັນລູກຕົວເອງນີ້ອາຍຸ 14 15 ປີ ກິນເຫຼົ້າກິນເບຍເກັ່ງ ກິນເຫຼົ້າກິນເບຍໄດ້ ໂອ້ ດີໃຈເນາະ. ເຮົາໄປເບິ່ງຄລິບກັນກ່ອນເນາະ. ຍາມໃດກໍແມ່ນເມົາຕະຫຼອດ ເມົາແລ້ວເງິນຫັ້ນກໍເບິດອີກ ເງິນເດືອນ 100 200 ໝູ່ມາກິນນີ້ ຕິດໜີ້ມາກິນ ເຮັດນາເຂົ້າບໍ່ທັນສຸກ ຂາຍເຂົ້າຂຽວມາຊື້ເຫຼົ້າໃຫ້ໝູ່ກິນ. ຢູ່ບ້ານເຮົານີ້ມີຮີດຄອງປະເພນີທີ່ສວຍງາມຢູ່ ແຕ່ວ່າຢາກມີຮີດ 12 ຄອງ 14 ທີ່ຕິດພັນກັບເຫຼົ້າກັບຢານີ້ຫຼາຍໂພດ. ຄັນເຮົາຫຼຸດຜ່ອນໂຕນີ້ ເຮົາຄືຊິຮັ່ງຊິມີ ຂ້າພະເຈົ້າຄິດວ່ານັ້ນນະ. ທຸກເດືອນມີແຕ່ບຸນ ທຸກເດືອນກິນແຕ່ເຫຼົ້າ ກິນເຫຼົ້າມາແລ້ວກໍຂັບລົດ ເມົາ ເມົາແລ້ວຂັບ ອຸບັດຕິເຫດເກີດຂຶ້ນເກືອບເຄິ່ງໜຶ່ງນີ້ແມ່ນເມົາແລ້ວຂັບເບິດເນາະ. ມັນເປັນແນວນັ້ນ ຄວນແກ້ໄຂບໍ່ ຂ້າພະເຈົ້າວ່າ ຫຼືວ່າແນວໃດ? ທາງວັດທະນະທຳກໍເວົ້າໄປແລ້ວມື້ກີ້ນີ້ ຄວນມີວິທີການຕື່ມບໍ່? ງານສົບຊິເຮັດສ່ຳໃດ? ງານດອງຊິເຮັດສ່ຳໃດ? ງານປະເພນີນີ້ຊິເຮັດຄືແນວໃດ? ຕ່າງປະເທດເຂົາເຮັດປີໜຶ່ງມີແຕ່ເທື່ອດຽວ ເຮົານີ້ປີໜຶ່ງ 24 ເທື່ອເດ້ ຍັງຮີດ 12 ກໍເຮັດ 12 ເທື່ອ ຍັງຄອງ 14 ກໍເຮັດ 14 ເທື່ອ ຍັງບໍ່ທັນໄລ່ວ່າຂຶ້ນເຮືອນບໍ່ ຮັບໜ້າທີ່ໃໝ່ ເລື່ອນຊັ້ນເລື່ອນຕຳແໜ່ງເຂົ້າອີກ ເກີດລູກເກີດເຕົ້າຕ່າງໆ ຮັບໂຊກຮັບໄຊ ຍັງຫຼາຍກວ່ານັ້ນອີກ. ຍາມໃດກໍແມ່ນເມົາຕະຫຼອດ ເມົາແລ້ວເງິນຫັ້ນກໍເບິດອີກ ເງິນເດືອນ 100 200 ໝູ່ມາກິນນີ້ ຕິດໜີ້ມາກິນ ເຮັດນາເຂົ້າບໍ່ທັນສຸກ ຂາຍເຂົ້າຂຽວມາຊື້ເຫຼົ້າໃຫ້ໝູ່ກິນ. ຝາກໄປເຖິງຄົນທີ່ອອກມາຕໍ່ຕ້ານຂ້ອຍເນາະ ຄັນສູຢາກຕໍ່ຕ້ານປະເທດເສລີ ລະແມ່ນສູກັບປະເທດໄປໂລດ, ໄປຢູ່ກັບຜະເດັດການພຸ້ນເນາະ, ໄປຢູ່ກັບຄອມມູນິດລາວພຸ້ນ. ສູບໍ່ຕ້ອງມາຫ່ວງກູດອກວ່າກູຊິກັບລາວໄດ້ຫຼືບໍ່ໄດ້ເນາະ, ຫ່ວງຊີວິດສູນັ້ນເອງເນາະ ວ່າມື້ໃດເນາະ ທີ່ດິນຂອງສູນີ້ມັນຊິຖືກໂຄງການຂອງລັດຖະບານເນາະ, ມັນຊິຖືກໂຄງການຂອງຄົນຈີນ ແລ້ວສູຊິໄດ້ເງິນຊົດເຊີຍບໍ່ເນາະ? ຕຽມເງິນໄວ້ໂລດນີ້, ເຂົ້າຂອງກະຊິແພງ, ເຂົ້າກະຊິຂຶ້ນລາຄາ, ໄຟຟ້າ, ນ້ຳ ອີ່ຫຍັງກະຊິຂຶ້ນລາຄາເນາະ. ກຽມໄວ້ໂລດ, ບໍ່ຕ້ອງເປັນຫ່ວງກູ, ຫ່ວງສູນັ້ນເອງເນາະ. ການທີ່ຂ້ອຍອອກມາປົກປ້ອງນີ້ກໍເພື່ອຜົນປະໂຫຍດຂອງຄົນລາວທຸກຄົນເນາະ, ຂອງຄົນລາວທຸກຄົນ. ໂຕມຶງຫັ້ນນະ ມຶງຍັງບໍ່ມົ້ນປະເທດເສລີເນາະ, ບໍ່ມົ້ນປະເທດໄທ ມາຂາຍແຮງຢູ່ບ້ານເຂົາ. ຄັນມຶງວ່າບ້ານຕົວເອງດີ ມຶງຄືບໍ່ກັບໄປຢູ່ບ້ານຕົວເອງ? ມາຢູ່ເຮັດຫຍັງປະເທດເຂົາ? ບໍ່ມົ້ນປະເທດເຂົາ. ເວົ້າກໍໄດ້ແຕ່ເວົ້າແຫຼະເນາະ, ເວົ້າຊື່ໆໄດ໋, ແຕ່ບໍ່ມີການຈັດການອີ່ຫຍັງໃດໆທັງສິ້ນ, ທັງທີ່ອຳນາດນະ, ອຳນາດທຸກຢ່າງມັນຢູ່ກັບລັດຖະບານເບິດທຸກຢ່າງ. ປະຊາຊົນທີ່ມີອຳນາດອີ່ຫຍັງ? ຂໍຖາມກ່ອນເນາະ, ກົດໝາຍມີເປັນຫຍັງບໍ່ໃຊ້ເນາະ? ເຊື່ອບໍ່ວ່າບໍ່ແປກໃຈທີ່ຄົນລາວ ປະເທດລາວນີ້ມີການດື່ມເບຍຫຼາຍທີ່ສຸດໃນອາຊຽນ, ທັງທີ່ວ່າປະຊາກອນມີແຕ່ 7 ລ້ານກວ່າຄົນເນາະ. ບັນຫາສັງຄົມອີ່ຫຍັງມັນກໍຕາມມາ ເວລາຄົນມັນດື່ມຫຍັງຫຼາຍເນາະ, ລົດຕຳກັນ ລົດຊົນກັນ ເຫັນຢູ່ທົ່ວໄປເລີຍບ້ານເຮົາຫັ້ນນະ, ຫຼາຍທຸກຄົນ ປະເທດລາວນີ້. ຄັນຊິໃຊ້ກົດໝາຍມັນບໍ່ໄດ້ຍາກເລີຍທຸກຄົນ. ການເກັບພາສີຈາກເຫຼົ້າຈາກເບຍນີ້ນະ, ປະເທດລາວ ຄົນລາວດື່ມເຫຼົ້າດື່ມເບຍຫຼາຍນີ້ ຄວນຈະເກັບພາສີເຫຼົ້າເບຍນີ້ມາພັດທະນາປະເທດ. ແຕ່ອັນນີ້ບໍ່ເຮັດ ຫຼືວ່າເກັບແລ້ວເອົາໄປເຮັດຢ່າງອື່ນບໍ່ຮູ້ເນາະ. ບໍ່ມີການລາຍງານໃດໆທັງສິ້ນ. ເວົ້າໄດ້ແຕ່ບໍ່ມີການປະຕິບັດດອກເນາະ, ອັນລັດຖະບານລາວນະ. ເລື່ອງຢາເສບຕິດຄືກັນຫຼາຍເນາະ, ເດັກນ້ອຍໄວລຸ້ນນີ້ ໂອ້ຍ ເສບກັນເປັນແຖວ. ບັນຫາສັງຄົມອີ່ຫຍັງຕ່າງໆ, ແຕ່ກ່ອນລາວນີ້ ໂອ້ຍ ເປັນປະເທດໜ້າຢູ່ໄດ໋, ແຕ່ມາດຽວນີ້ບໍ່ແມ່ນເນາະ. ຍາມເຈັບຍາມປ່ວຍມາ ສູເຈົ້າກໍຍັງບໍ່ມົ້ມປະເທດເສລີຄືເກົ່າ. ຍາມເຈັບຍາມປ່ວຍ ເຊື່ອບໍ່ວ່າຄົນລາວນີ້ ໄປຫາໝໍນີ້ ຕ້ອງເສຍເງິນໄດ໋, ໄປຫາໝໍຢູ່ລາວ ແພງດີບໍ່ດີ ແພງກວ່າຢູ່ປະເທດໄທອີກເນາະ. ຈ້ຳໃຈ ບາງຄົນນີ້ໝໍລາວປົວບໍ່ໄດ້ ບາງເຄສບາງກໍລະນີ ໄດ້ໜີອອກມາປົວຢູ່ທີ່ປະເທດໄທ, ມາຫາໝໍຢູ່ທີ່ປະເທດໄທ, ຫາໝໍໄທ. ບໍ່ມົ້ມປະເທດເສລີ, ຄົນທີ່ຊ່ອຍສູເຈົ້າມີປະເທດເສລີທັງນັ້ນເນາະ. ອັນຄອມມູນິດມັນຊ່ອຍອີ່ຫຍັງສູເຈົ້າແດ່? ມັນມີແຕ່ກອບໂກຍເອົາຊັບພະຍາກອນທຳມະຊາດ, ກອບໂກຍເອົາຜົນປະໂຫຍດ, ມັນບໍ່ໄດ້ຊ່ອຍອີ່ຫຍັງ. ທັງທີ່ວ່າໂຮງຈັກໂຮງງານທີ່ຄົນຈີນເຂົາມາສ້າງນີ້ນະ, ອັນນີ້ຂຽວບໍ່ໄດ້ບອກວ່າຄົນຈີນທຸກຄົນບໍ່ດີໃດ໋, ມັນກໍມີຄົນດີຄົນບໍ່ດີ, ລວມໆແລ້ວມັນກໍຂຶ້ນກັບລັດຖະບານນັ້ນເດ້ເນາະ. ລັດຖະບານບໍ່ເກັບພາສີ ບໍ່ຈຳກັດເຂົາເນາະ, ບໍ່ມີກົດລະບຽບໃຫ້ເຂົາເນາະ, ເອົາເງິນພວກນັ້ນນະ ເອົາມາພັດທະນາຖະໜົນຫົນທາງ, ໂຄງສ້າງພື້ນຖານ, ອິນເຕີເນັດ. ເນັດກະຊ້າໆ ທຸກຄົນຢູ່ປະເທດລາວນີ້, ຂ້ອຍຂໍບອກເລີຍ, ຂ້ອຍກັບປະເທດຂ້ອຍຢູ່ບໍ່ໄດ້ເນາະ. ຂ້ອຍເຄີຍໄປຢູ່ບ້ານຕົວເອງນີ້ ເນັດນີ້ໂຫຼດຫຍັງກະບໍ່ໄດ້, ໂຫຼດຕິກຕັອກກະບໍ່ໄດ້, ເຂົ້າເຟສກະເລື່ອນໄປກະຍາກ. ໂອ້ຍ ຢູ່ໄດ້ຈັ່ງໃດວະ? ບ້ານໃດບໍ່ຕິດໄວຟາຍລະແມ່ນຫຼິ້ນເນັດມືຖືຍາກ. ຄັນອອກຈາກນອກໄດ້ໜ້ອຍໜຶ່ງນີ້ ໂອ້ຍ ໝູນຕິ້ວໆ. ມຶງຕ້ອງແຍກໃຫ້ອອກລະຫວ່າງຄວາມຮູ້ສຶກກັບບັນຫາຊາດບ້ານເມືອງເນາະ. ເພາະວ່າຄວາມຮູ້ສຶກຂອງມຶງນັ້ນນະ ມັນບໍ່ໄດ້ຊ່ອຍໃຫ້ມຶງພົ້ນຈາກປະເທດເສລີມາຂາຍແຮງຢູ່ປະເທດໄທດອກເນາະ. ຈັ່ງໃດມຶງກໍຕ້ອງມາຄືເກົ່າ. ເພາະການບໍລິຫານຈັດການອັນຜິດພາດຂອງພວກຜະເດັດການຄອມມູນິດນັ້ນແຫຼະ.